ນ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ. ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ. ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ. ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ. ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ. ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ. ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ. ເນາະ. ໄດ້ຍິນແລ້ວເນາະ ບາດນີ້ເນາະ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ມາພົບມາພໍ້ກັນອີກຕາມເຄີຍພີ່ນ້ອງ. ມື້ນີ້ກໍເປັນວັນແມ່ ລູກຫຼານມາບ້ານມື້ນີ້ ຟ້າວອອກລາຍການແລ້ວກໍຈະໄປກິນເຂົ້າກັບລູກກັບຫຼານຕອນທ່ຽງນີ້ເນາະ. ເພາະວ່າວານນີ້ເຂົາກໍມີງານຂອງເຂົາເນາະ ແຕ່ມື້ນີ້ເຂົາມາຫາພໍ່ຫາແມ່ວັນອາທິດ ເປັນວັນແມ່. ສຸກສັນວັນແມ່ທຸກຄົນເດີ ແລະກໍໃຫ້ແມ່ຂອງທຸກຄົນໃນໂລກນີ້ຈົ່ງມີແຕ່ຄວາມສຸກ ຄວາມຈະເລີນ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດກໍຂໍໃຫ້ສົມມຸ່ງມາດປາດຖະໜາເດີ ລູກຫຼານທຸກຄົນ. ແລະກໍ Happy Mother Day to everyone. Bonne fête des mères à toutes et à tous. ຂອບອົກຂອບໃຈຫຼາຍໆເນາະ. ມື້ນີ້ປະເດັນຂອງເຮົາກໍແມ່ນວ່າ ຈະມາອະທິບາຍເລື່ອງຂ່າວມັນເນືອງນັນກັນທົ່ວປະເທດໃນລາວນີ້. ໜຶ່ງ ແກ້ງສະແກມເມີ ແກ້ງສະແກມເມີແຂວງສະຫວັນນະເຂດ ກັບໄປຈີນແລ້ວ ຖືກຈັບແລ້ວ. ມີແຕ່ແມ່ຮ້າງ ແມ່ຮ້າງສະແກມເມີ ກໍເລີຍຄິດໄອເດຍ ຂ້າພະເຈົ້າປິ່ງຂຶ້ນມາແຕ່ງເພງສະແກມເມີ ເພື່ອສຽດສີສັງຄົມຈັກໜ່ອຍ. ສາວສະແກມເມີນັ່ງຮ້ອງໄຫ້. ມີຫຼາຍໆເພງທີ່ໄດ້ແຕ່ງຂຶ້ນມາເພື່ອວ່າຈະມາຜ່ອນຄາຍອາລົມພີ່ນ້ອງເຮົາທາງການເມືອງ. ຂ້າພະເຈົ້າກໍຮຽນເຮັດ ຮຽນທຳ ໃຫ້ມັນຄ່ອຍເປັນຄ່ອຍໄປ ຈະໄດ້ບໍ່ໄດ້ສົມບູນແບບກໍຕາມ. ຖ້າມັນດີກໍຂອບອົກຂອບໃຈຫຼາຍໆ ຖ້າມັນພາດກໍໝາຍຄວາມຂໍໂທດຂໍອະໄພເດີພີ່ນ້ອງເດີ. ບໍ່ແມ່ນນັກແຕ່ງ ແຕ່ຮຽນເຮັດ ຮຽນແຕ່ງ ຮຽນເຮັດວ່າຊັ້ນໄປ. ຫາກໍໄດ້ 2 ເດືອນກວ່າໆ ກໍຜົນງານມັນກໍອອກມາສ່ຳນີ້ ກໍຂອບອົກຂອບໃຈຫຼາຍໆເນາະ. ເທັກໂນໂລຢີມັນເກີດນຳຫຼັງເຮົາ ແຕ່ເຮົາບໍ່ຮູ້ມັນ ເຮົາບໍ່ທັນມັນເນາະ. ຕ້ອງຮຽນ ຂໍຮຽນນຳສາກ່ອນເດີອາຈານເດີ ຜູ້ໃດກໍໄດ້. ຜິດພາດຢ່າຟ້າວວ່າກັນເດີ ໃຫ້ກຳລັງໃຈແດ່ເດີ. ແລະອັນທີສອງ ປະເດັນທີສອງ ກໍຈະມາເວົ້າເລື່ອງແກ້ງໂລງສົບ. ແກ້ງໂລງສົບອອກອາລະວາດ ຂູ່ພໍ່ແມ່ພີ່ນ້ອງທີ່ຍັງຢູ່ໃນປະເທດລາວ. ສະບາຍດີທອນ. ຂູ່ພໍ່ແມ່ພີ່ນ້ອງທີ່ຍັງຢູ່ໃນປະເທດລາວ ພໍ່ແມ່ຂອງເຂົາຫັ້ນນະ ລູກເຂົາໂຕນໄປແລ້ວ ໜີໄປແລ້ວ ເຂົາເວົ້າການບ້ານການເມືອງ ເຂົາຕໍ່ສູ້. ພວກແກ້ງອັນຕະພານນີ້ອອກຂູ່ອາລະວາດ ຊິຈັດການພໍ່ແມ່ເຂົາວ່າຊັ້ນ. ກູເຮັດມຶງບໍ່ໄດ້ ກູຊິເຮັດພໍ່ແມ່ມຶງວ່າຊັ້ນ. ໂອ້ ມາຄືເກັ່ງແທ້. ເປີດໜ້າເປີດຕາ ທ້າວໂລງສົບເນົ່າ. ອັນນີ້ແຫຼະພີ່ນ້ອງ ໃຫ້ເບິ່ງເອົາ. ເພິ່ນຄິດວ່າມີຕັ້ງແຕ່ເພິ່ນຜູ້ດຽວໄດ້ກ້າມໃຫຍ່ຫັ້ນນະ ມີລາຍຫັ້ນນະ ແຕ້ມລາຍນະ ເອົາລາຍມາສັກໃສ່ລາຍໆ ແລ້ວເປັນເກັ່ງໄດ໋. ໃສ່ລາຍແລ້ວວ່າເກັ່ງໄດ໋ນີ້ນະ. ຂ້າພະເຈົ້າບໍ່ມີລາຍດອກ ບໍ່ມີ ບໍ່ມີໃຈລາຍແບບນັ້ນ ບໍ່. ເກີດທຳມະຊາດ ໂຕທຳມະຊາດ ແຕ່ບໍ່ເຄີຍໄປຂູ່ແບບນັ້ນເດ້. ໄປຂູ່ເຂົາ ຂູ່ຂ້າຂູ່ແກງພໍ່ແມ່ເຂົາ ຂູ່ໃຜກໍແລ້ວແຕ່. ບໍ່ໄດ້ບອກຊື່ບອກສຽງວ່າແມ່ນໃຜຖືກຂູ່ ແຕ່ໄປຂູ່ພໍ່ແມ່ເຂົາຫັ້ນນະ ມັນເຄີຍມີມາແລ້ວ. ມັນບໍ່ຖືກ ມັນລະເມີດພີ່ນ້ອງ ມັນລະເມີດໂລກພຸ້ນນະ. ລະເມີດສິດທິຂອງປະຊາຊົນ ລະເມີດສິດທິຂອງພົນລະເມືອງໂລກ ລະເມີດຫຼັກການສາກົນ. ລັດຖະບານລາວຕົກອັບພີ່ນ້ອງ. ເຂົາເຫັນຈັ່ງຊີ້ແລ້ວນະ ເຈົ້າຊິວ່າມາເດີ ມາສ້າງສາປະເທດຊາດເດີ ໂອ້ຍ ເຂົາເຫັນນ້ຳເນົ່າເຈົ້າແລ້ວ. ຄົນເວົ້າແບບນີ້ກໍຍັງບໍ່ຜິດນະ. ໃນຕ່າງປະເທດ ເຈົ້າໄປຂູ່ແບບນີ້ນະ ເຂົາຈັບພີ່ນ້ອງ. Menace de mort ເຂົາກໍຈັບ. ຂູ່ແບບທຳຮ້າຍຮ່າງກາຍເຂົາກໍຈັບ. ເຫັນບໍ່ລະ? ດັ່ງນັ້ນຄົນປະເພດນີ້ ຂ້າພະເຈົ້າວ່າແມ່ນແກ້ງໂຈນ ແມ່ນແກ້ງໂຈນ. ເວລາໝູ່ເວົ້າເຖິງແລ້ວຜິດໃຈ ເຖິງພັກພວກຂອງມັນ ທຳມາຫາກິນຂອງມັນ ໄປແຕະພາເຂົ້າຂອງມັນນີ້ ຖ້ວຍແກງຂອງມັນນີ້ ຖ້ວຍແກງມັນຂວ້ຳ ມັນຮ້າຍເດ້ ໂຈນພວກນີ້ນະ. ເຮົາໄປເປີດໂປງມັນເດ້ ຊິມີຄົນໃດຄົນໜຶ່ງໄປເປີດໂປງມັນຕິ. ເຂົາຮ້ອງມັນແກ້ງໂລງສົບເນົ່າ. ມັນອິດທິພົນມາແຕ່ໃສ? ຕັ້ງມູນນິທິ ຕັ້ງມູນນິທິແຜ່ເງິນ ເກັບໂລງສົບນະ ພີ່ນ້ອງ ຂາຍສົບຂາຍໂລງ ໜ້າກິນຂອງມັນຄັກຢູ່ໃດ໋. ຂາຍໂລງສົບ ພີ່ນ້ອງເອີຍ ໜ້າກິນຂອງຄົນນີ້ນະ. ຖ້າມັນຢູ່ກຸໆໝູ່ໆ ໃຜກໍຊິບໍ່ເວົ້າ ແຕ່ອອກມາຂູ່ຊາວບ້ານນີ້ນະ ມັນສົມຄວນບໍ່? ເຂົາເວົ້າການບ້ານການເມືອງ ເຂົາຕໍ່ວ່າຕໍ່ຂານລັດຖະບານ ເຂົາເປີດໂປງຄົນທີ່ທຳມາຫາກິນບໍ່ສຸດຈະລິດ ຄົນທີ່ຂີ້ຄົດທໍລະຍົດຕໍ່ປະຊາຊົນ ເອົາປຽບປະຊາຊົນ ເຂົາອອກມາເປີດໂປງ ຖືກແກ້ງຂອງພວກມັນ ຖືກກຸ່ມຂອງພວກມັນ ໂຕ ຄືກັນກັບສະແກມເມີນີ້ ລັດຖະບານເລີ່ມປາບ. ຖ້າພວກເຮົາບໍ່ເວົ້າ ຖ້າໂລກນີ້ບໍ່ທ້ວງ ລັດຖະບານກໍບໍ່ປາບ. ແລະ ພວກນີ້ແມ່ນໃຜຢູ່ເບື້ອງຫຼັງ? ກໍລູກຫຼານບັກສອນໄຊ ພີ່ນ້ອງ. ອິດທິພົນຕ່າງໆໃນເມືອງລາວທີ່ຂ້າຄົນນີ້ນະ ບັກສອນໄຊກັບບັກທອງລຸນນັ້ນແຫຼະ ຢູ່ເບື້ອງຫຼັງທັງເບິດ. ໂລກເຂົາຮູ້ແລ້ວດຽວນີ້ນະ ເຂົາຕຽມຊິຈັດການມັນແລ້ວ. ລໍຖ້າມັນກັບມາຈາກຣັດເຊຍນະ ຍົນມັນຕົກວອມລົງໄປຕາຍເບິດ. ຕາຍເບິດພີ່ນ້ອງ. ນີ້ ບາບກຳຈະສະໜອງມັນ ຈັກມື້ໜຶ່ງ ບາບກຳນີ້ມັນຈະສະແດງລິດອອກມາ ໃຫ້ກຸ່ມໂຈນພວກນີ້ນະ ບໍ່ເຫຼືອແຜ່ນດິນຢຽບ ພີ່ນ້ອງ. ມັນບໍ່ແຕກຕ່າງຫຍັງກັບບັກອາເຟລາຊາດ ຫຼື ບາຊາອາຊາດ ຢູ່ໃນຊີເຣຍ ໄປເອົາໂຊວຽດ ໄປເອົາຣັດເຊຍມາເຂັ່ນຂ້າປະຊາຊົນຕົວເອງ ຖິ້ມລະເບີດທຳລາຍໄປຈົນເບິດ ໝຸ່ນອຸຍປຸ້ຍ. ທ້າຍສຸດຕາຍບໍ່ມີແຜ່ນດິນຢູ່ ພີ່ນ້ອງ ຕ້ອງໄປຊົນປະເທດຣັດເຊຍຢູ່. ໄປຢູ່ໃນປະເທດຣັດເຊຍ ເຂົາກໍກົດຫົວໄວ້ ເຂົາກໍຂູດເລືອດເທືອໜັງ ຄຳເງິນທີ່ເອົາໄປ ເຂົາກໍບີບພາສີເອົາ. ນີ້ແຫຼະ ເວນກຳນຳສະໜອງ ຕາຍບໍ່ມີແຜ່ນດິນຢູ່ຄືກັນເວີຍ ພີ່ນ້ອງ. ດັ່ງນັ້ນ ພວກບັກທອງລຸນນີ້ ມັນເຂົ້າມາ ເຮົາກໍເຫັນແທ້ຈິງ ພີ່ນ້ອງ. ຂ້າພະເຈົ້າເຫັນ ທອງລຸນກໍໃສ່ເກີບຕີນລົດ ຄຳໄຕກໍໃສ່ເກີບຕີນລົດ. ບັກຈຸມມາລີແຮງຄັກ ພີ່ນ້ອງ ບັກໜ້າຂີ້ຄັນຄາກອັນນີ້ນະ ບັກຈຸມມາລີແຮງຄັກ. ເຮືອນມັນຢູ່ໜອງດ້ວງ ມີເປັດເຈັດໂຕ ພີ່ນ້ອງ ຂີ້ເປັດເຕັມໜ້າບ້ານມັນ. ເຮືອນຕອບຂອບຢູ່ ມັນບໍ່ໄດ້ມີບ້ານມີເຮືອນໃຫຍ່ຫຍັງເບິດ. ມັນບໍ່ແມ່ນມະຫາເສດຖີຕັ້ງແຕ່ມື້ມັນເກີດ ພີ່ນ້ອງ. ມັນບໍ່ໄດ້ມີມໍລະດົກສົມບັດຫຍັງເບິດ. ມັນກອບໂກຍ ຄັນກອບໂກຍ ຄັນຄໍຣັບຊັນ ຄັນປຸ້ນຊາດ ເຂົາຮ້ອງວ່າໂຈນ ເຂົາຮ້ອງວ່າຜິດກົດໝາຍ. ເຫັນບໍ່ລະພີ່ນ້ອງ? ກະເສດຮ່າງລວຍເພິ່ນວ່າ ເດີກົວປາກເລີນຕຸ້ຍເພິ່ນວ່າ ພູດເລື່ອງອະໄລ? ຟັງໄມ່ເຂົ້າໃຈພາສາລາວເຫຼີ? ຟັງເອົານິດໜ່ອຍນະ. ຂອບຄຸນມາກທີ່ເຂົ້າມານະ ຍິນດີຕ້ອນຮັບ. ໂອ້ ບໍ່ ໄມ່ເປັນໄລ ໄມ່ເປັນໄລ ຟັງສາກ່ອນເນາະ. ພູດເລື່ອງລັດຖະບານໂຈນ ພູດເລື່ອງລັດຖະບານລາວ. ລັດຖະບານລາວມັນເປັນໂຈນ ມັນກ່າງ ມັນບໍ່ເບິ່ງບ້ານ ບໍ່ເບິ່ງເມືອງ ມັນບໍ່ເບິ່ງປະເທດເພື່ອນບ້ານ. ເຂົາຮ້ອງວ່າໂຈນລາວແດງ ໂຈນຄອມມິວນິດ ໂຈນຂີ້ຂ້າເຈັກ ໂຈນຂີ້ຂ້າແກວ. ດັ່ງນັ້ນພີ່ນ້ອງ ພີ່ນ້ອງທີ່ຮັບຟັງຮັບຊົມ ໃນເມື່ອພວກໂຈນພວກນີ້ມັນກະທຳບາບກະທຳເຂັນ ດຽວນີ້ມັນໄປສະເຫຼີມສະຫຼອງຢູ່ຣັດເຊຍ ບັກໂປະ ບັກທອງລຸນ ບັກປະທານປະເທດຂີ້ກະຕຶກ.